ານສະພາແຫ່ງຊາດ ຊິຕາງໜ້າຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ໄດ້ຜ່ານເນື້ອໃນສຳຄັນໆຂອງຮ່າງລັດຖະທຳມະນູນສະບັບປັບປຸງປີ 2025 ນີ້ເນາະ. ສະນັ້ນ ຂ້າພະເຈົ້າເພື່ອເປັນທິດເປັນທາງໃຫ້ແກ່ການກະກຽມປະກອບຄວາມຄິດຄວາມເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ, ຂ້າພະເຈົ້າຂໍມີບາງຄຳເຫັນຢ່າງຈໍ້ຈີ້ດັ່ງນີ້. ອັນທີໜຶ່ງແມ່ນວ່າ ມາດຕາ 11, 103, 104, 105 ແລະ ມາດຕາ 106 ນີ້ເປັນມາດຕາທີ່ກຳນົດເຂົ້າໃໝ່. ບັນດາທ່ານເຫັນວ່າການກຳນົດແນວນີ້ມີຄົບຖ້ວນຮັດກຸມ, ກະບັນດາທ່ານເຫັນດີນຳບໍ່ການກຳນົດແນວນີ້? ກໍຂໍໃຫ້ມີຄຳເຫັນຕື່ມເນາະ. ມາດຕາ 17 ກຳນົດເພີ່ມເປັນວັກທີສອງ ແລະ ສາມ ການກຳນົດເພີ່ມສອງວັກດັ່ງກ່າວໃນມາດຕານີ້ ກໍເພື່ອເພີ່ມສິດຂອງຄົນລາວທີ່ອາໄສຢູ່ຕ່າງປະເທດໃຫ້ຄົບຖ້ວນຈະແຈ້ງຮັດກຸມ. ຕໍ່ກັບໃນເລື່ອງດັ່ງກ່າວນັ້ນ, ບັນດາທ່ານເຫັນດີບໍ່ກັບການກຳນົດຄືດັ່ງກ່າວນັ້ນ? ຫຼືຈະກຳນົດແນວໃດເພື່ອໃຫ້ສາມາດປະຕິບັດຢ່າງມີປະສິດທິຜົນດີກວ່ານີ້? ແລະ ກໍຂໍໃຫ້ບັນດາທ່ານມີຄວາມເຫັນເບິ່ງ. ກ່ຽວກັບມາດຕາ 57 ໂດຍສະເພາະຂໍ້ 4 ການແຕ່ງຕັ້ງຍົກຍ້າຍປົດຕຳແໜ່ງຫົວໜ້າຄະນະສານຂອງສານປະຊາຊົນສູງສຸດ, ປະທານສານປະຊາຊົນພາກ, ຜູ້ພິພາກຂອງສານປະຊາຊົນ, ຂໍ້ 5 ແຕ່ງຕັ້ງຄະນະກຳມະການໄອຍະການປະຊາຊົນສູງສຸດ, ຂໍ້ 7 ໄດ້ປັບປຸງຄື ພິຈາລະນາຕົກລົງການໃຫ້ສັດຕະຍາບັນການເຂົ້າຮ່ວມເປັນພາຄີ ຈັກມັນຢູ່ໃສນີ້ ເປັນພາຄີແລ້ວຂອງບັນດາສົນທິສັນຍາ ສັນຍາສາກົນຕ່າງໆນະ. ຕົວນີ້ກໍຂໍໃຫ້ບັນດາທ່ານໄດ້ພິຈາລະນາຕື່ມ. ເປັນຕົ້ນພາຄີຍົກເລີກສັນຍາ ສົນທິສັນຍາທີ່ສາທາລະນະລັດປະຊາຊົນລາວເປັນພາຄີຕໍ່ກັບການປັບປຸງເນື້ອໃນຄືດັ່ງກ່າວນັ້ນ, ບັນດາທ່ານເຫັນດີບໍ່ ຫຼືວ່າຈະມີການປັບປຸງຫຍັງຕື່ມອີກ? ມາດຕາ 54 ມາດຕາ 11 ໄດ້ກຳນົດເພີ່ມວິໄສທັດໃສ່ໜ້າຄຳວ່າແຜນຍຸດທະສາດນັ້ນ, ບັນດາທ່ານເຫັນວ່າສອດຄ່ອງເໝາະສົມແລ້ວຫຼືຍັງເນາະ? ມາດຕາ 80 ກ່ຽວກັບສິດໜ້າທີ່ຂອງຄະນະປະຈຳສະພາປະຊາຊົນຂັ້ນແຂວງ ໄດ້ເພີ່ມຂໍ້ 3 ຂໍ້ 4 ຂໍ້ 3 ພິຈາລະນາຮັບຮອງເອົາການສະເໜີແຕ່ງຕັ້ງຍົກຍ້າຍປົດຕຳແໜ່ງບຸກຄະລາກອນຂອງສານປະຊາຊົນ ຕາມທີ່ກຳນົດໄວ້ໃນກົດໝາຍ. ຂໍ້ 4 ພິຈາລະນາຮັບຮອງການເລືອກແຕ່ງຕັ້ງຄະນະກຳມະການໄອຍະການປະຊາຊົນທ້ອງຖິ່ນ. ຕໍ່ກັບກຳນົດເນື້ອໃນດັ່ງເຂົ້າໃໝ່ຄືແນວນັ້ນ, ບັນດາທ່ານເຫັນວ່າມີຄວາມສອດຄ່ອງຮັດກຸມ ແທດເໝາະກັບການຈັດຕັ້ງປະຕິບັດຕົວຈິງແລ້ວຫຼືບໍ່? ກໍຂໍໃຫ້ບັນດາທ່ານມີຄວາມເຫັນຕື່ມຕົວນີ້ເນາະ. ມາດຕາ 86 ວັກທີ 2 ໄດ້ກຳນົດວ່າ ສຳລັບບ້ານແມ່ນການຈັດຕັ້ງຊຸມຊົນ ຫຼື ການຈັດຕັ້ງຮາກຖານ. ບັນດາທ່ານເຫັນດີແນວໃດຕົວນີ້ນະ? ເພາະວ່າຢູ່ໃນບົດລາຍງານມື້ນີ້ບໍ່ໄດ້ເວົ້າຮາກຖານ ການຈັດຕັ້ງຊຸມຊົນເນາະ. ອັນນີ້ໃສ່ຕື່ມຮາກຖານ ກໍຊິໃສ່ບໍ່ຮາກຖານ ຫຼືວ່າແນວໃດ ກໍຂໍໃຫ້ບັນດາທ່ານມີຄວາມເຫັນຕື່ມອີກ. ມາດຕາ 91 ວັກທີ 2 ໄດ້ກຳນົດເພີ່ມ ສານປະຊາຊົນສູງສຸດກວດກາສັງລວມການຕັດສິນຄະດີຂອງສານປະຊາຊົນ ແລະ ຄຸ້ມຄອງຄຳຕັດສິນຂອງສານທີ່ໃຊ້ຢ່າງເດັດຂາດ. ຕໍ່ກັບການກຳນົດຄືແນວນັ້ນ, ບັນດາທ່ານເຫັນວ່າສອດຄ່ອງເໝາະສົມແລ້ວຫຼືຍັງ? ໂດຍສະເພາະບັນຫາການຄຸ້ມຄອງຄຳຕັດສິນຂອງສານທີ່ຢ່າງເດັດຂາດ ວ່າແນວໃດໂຕນີ້ນະ? ເພາະວ່າມັນກໍຍັງຄຸມເຄືອກັນຢູ່ໃນຄວາມເປັນຈິງເລີຍກໍໄດ້. ຊິກຳນົດໄດ້ຕື່ມອີກ, ບາງເທື່ອກໍຕັດສິນໄປແລ້ວເດັດຂາດແລ້ວ ກໍຍັງມີການຟ້ອງຮ້ອງ, ກໍຍັງມີການກວດກາຄືນຢູ່, ມັນກໍມີບາງກໍລະນີບາງສະພາບນັ້ນແຫຼະ. ມາດຕາ 98 ກ່ຽວກັບການກຳນົດ ສັບຊ້ອນຈັດລຽງທີ່ຕັ້ງບົດບາດຂອງອົງການໄອຍະການປະຊາຊົນ ແມ່ນອົງການສັ່ງຟ້ອງຜູ້ຕ້ອງຫາຂຶ້ນສານ ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍໃນການດຳເນີນຄະດີຕາມຂະບວນຍຸຕິທຳນັ້ນ, ບັນດາທ່ານເຫັນວ່າມີຄວາມສອດຄ່ອງເໝາະສົມແລ້ວຫຼືບໍ່? ອັນນີ້ທາງອົງການໄອຍະການ ເຖິງວ່າກໍຍັງບໍ່ທັນລົງປານໃດເທື່ອ, ແຕ່ວ່າກໍຂໍໃຫ້ບັນດາທ່ານຜູ້ແທນມີຄວາມເຫັນເບິ່ງວ່າແນວໃດໂຕນີ້, ເພາະວ່າໄອຍະການເຂົາເຈົ້າສະເໜີວ່າ 95 ເປີເຊັນ ແມ່ນດຳເນີນການຕິດຕາມກວດກາການດຳເນີນຄະດີຕາມຂະບວນຍຸຕິທຳ. ມີແຕ່ 5 ເປີເຊັນເທົ່ານັ້ນ ສັ່ງຟ້ອງຄະດີຂຶ້ນສານ. ບໍ່ຮູ້ທາງທ້ອງຖິ່ນກໍຄືກັນບໍ່? ໂຕນີ້ກໍຂໍໃຫ້ກວດກາເບິ່ງ ເຮົາຊິເຮັດແນວນີ້ບໍ່ ຫຼືຊິເຮັດແບບໃດ? ມາດຕາ 152 ໃນຕັດປະໂຫຍກທີ່ວ່າ ແລະ ຄຳສັ່ງຂອງຫົວໜ້າອົງການໄອຍະການປະຊາຊົນສູງສຸດອອກ, ຊຶ່ງການຕັດປະໂຫຍກດັ່ງກ່າວອອກ ເພື່ອບໍ່ໃຫ້ເປັນຊ່ອງວ່າງໃນການປະຕິບັດນັ້ນ ເປັນໃຫ້ບັນດາທ່ານວ່າ ເຫັນວ່າເໝາະສົມແລ້ວຫຼືຍັງ ນັ້ນແຫຼະ. ມາດຕາ 102 ແລະ ມາດຕາ 111 ກ່ຽວກັບຄະນະກຳມະການເລືອກຕັ້ງ ໄດ້ປັບປຸງເນື້ອໃນວັກທີ 3 ຄື ຄະນະກຳມະການເລືອກຕັ້ງລະດັບທ້ອງຖິ່ນ ແມ່ນການຈັດຕັ້ງຄະນະປະຈຳສະພາປະຊາຊົນທ້ອງຖິ່ນ ເປັນຜູ້ຕົກລົງ ສ້າງຕັ້ງ, ປະກາດເປັນທາງການ, ມີພາລະບົດບາດຈັດຕັ້ງປະຕິບັດແຜນການຂອງຄະນະກຳມະການເລືອກຕັ້ງລະດັບຊາດ ໃນການເລືອກຕັ້ງສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນທ້ອງຖິ່ນໃນຂອບເຂດຄວາມຮັບຜິດຊອບຂອງຕົນ. ຕໍ່ການປັບປຸງບາງເນື້ອໃນຄືດັ່ງກ່າວນັ້ນ, ບັນດາທ່ານເຫັນວ່າແນວໃດ? ຄົບຖ້ວນແລ້ວຫຼືບໍ່? ນອກຈາກບັນດາມາດຕາທີ່ຂ້າພະເຈົ້າໄດ້ຍົກຂຶ້ນເທິງນີ້, ບັນດາທ່ານກໍສາມາດອ່ານເບິ່ງເຫັນມາດຕາໃດທີ່ຍັງມີຄວາມສົງໄສໃນຕົວ, ມີຄວາມບໍ່ທັນແຈບໃຈ ຫຼືວ່າບໍ່ເຫັນດີກໍໄດ້, ສາມາດຍົກຂຶ້ນມາປຶກສາຫາລືກັນໃນກອງປະຊຸມເທື່ອນີ້, ເພາະວ່າພວກມີເວລາໃນມື້ນີ້. ຕໍ່ໄປຊິລົງຄະແນນສຽງຮັບຮອງແລ້ວ ເພື່ອຈະນຳປະກາດໃຊ້ໃນບໍ່ດົນນີ້. ອັນຖືວ່າຂ້າພະເຈົ້າຢາກມີບາງຄຳເຈາະຈີ້ມ ເພື່ອເປັນທິດທາງໃຫ້ແກ່ບັນດາທ່ານສະມາຊິກສະພາແຫ່ງຊາດ ໄດ້ຄົ້ນຄວ້າພິຈາລະນາ ເພື່ອກະກຽມປະກອບຄວາມຄິດຄວາມເຫັນ. ຕໍ່ໄປນີ້ຂ້າພະເຈົ້າຂໍເຊີນກອງເລຂາບໍ ກອງເລຂາຂອງຄະນະກຳມະການປັບປຸງລັດຖະທຳມະນູນສະບັບນີ້ຂຶ້ນປະຈຳທີ່. ເອົາ ຂໍເຊີນເດີ້. ທາງກອງເລຂາຢາກມີຄຳເຫັນຕື່ມຫຍັງບໍ່ ພາຍຫຼັງທີ່ ເອົາ ທ່ານຈະເລີນ ມີຫຍັງຈະເຊີນ ເຊີນໄດ້. ຂໍຮຽນທ່ານປະທານ ຄະນະປະທານທີ່ເຄົາລົບ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານທີ່ນັບຖື, ປະຕິບັດຕາມມະຕິຕົກລົງແຕ່ງຕັ້ງຂອງຄະນະກຳມະການລະດັບຊາດ ສະບັບເລກທີ 149 ລົງວັນທີ 15 ມີນາ 2025 ໃຫ້ພວກຂ້າພະເຈົ້າເປັນຄະນະຮັບຜິດຊອບ ທັງເປັນກອງເລຂາ ທັງເປັນຄະນະຮັບຜິດຊອບປ້ອງກັນຮ່າງລັດຖະທຳມະນູນ ຊຶ່ງມີທ່ານວິໄລ ຂ້າພະເຈົ້າເປັນຫົວໜ້າ, ທ່ານວິໄລວົງ ບຸດດາຄຳ ລັດຖະມົນຕີກະຊວງພາຍໃນ ທັງຢູ່ໃນອະນຸກຳມະການເນື້ອໃນ, ແລ້ວກະທ່ານຄຳແພງ ວິລະພັນ ກໍຢູ່ໃນອະນຸກຳມະການເນື້ອໃນ, ທ່ານບຸນຍົງ ພົນເສນາ ຫົວໜ້າກົມກົດໝາຍ ພ້ອມດ້ວຍອະນຸກຳມະການເນື້ອໃນເນາະ, ອະນຸກຳມະການເນື້ອໃນ ໂດຍແມ່ນທ່ານສາດສະດາຈານປະລິນຍາເອກ ກິແກ້ວ ຄຳພິທູນ ທີ່ນັ່ງຢູ່ນີ້ເປັນຫົວໜ້າ, ພ້ອມດ້ວຍມີສະມາຊິກຫຼາຍທ່ານ. ພວກຂ້າພະເຈົ້າຈະພະຍາຍາມປະຕິບັດໜ້າທີ່ ສິດໜ້າທີ່ຕາມທີ່ໄດ້ລະບຸໄວ້ໃນມະຕິ 149 ໃຫ້ລອດ ໃຫ້ສຳເລັດ. ກໍຂໍມີຄຳຄິດຄຳເຫັນເທົ່ານັ້ນ ທ່ານປະທານ, ຂໍຂອບໃຈ. ອັນນີ້ແມ່ນຄຳໃຫ້ຄຳໝັ້ນສັນຍາຕໍ່ກອງປະຊຸມວ່າ ກອງເລຂາເຮັດວຽກຢ່າງຊື່ສັດຊື່ຕົງຕໍ່ບັນດາຄຳຄິດຄຳເຫັນຂອງບັນດາທ່ານຜູ້ແທນ.